ງການສຳຫຼວດ ແລະ ສຶກສາຄວາມເປັນໄປໄດ້ ສຳປະທານເນື້ອທີ່ດິນຂອງລັດ ເຂດປາກຫ້ວຍອ່າງ ບ້ານຈັນໃຕ້ ເມືອງຈອມເພັດ ແຂວງຫຼວງພະບາງ ເພື່ອພັດທະນາເປັນແຫຼ່ງທ່ອງທ່ຽວທຳມະຊາດ ໂດຍການສຳປະທານຂອງບໍລິສັດຂົນສົ່ງໂດຍສານສາຍໄກ ສາຍໃຕ້ ນະຄອນຫຼວງວຽງຈັນ ຈຳກັດຜູ້ດຽວ. ພິທີໄດ້ຈັດຂຶ້ນໃນວັນທີ 16 ມັງກອນ 2019 ນີ້ ທີ່ພະແນກແຜນການ ແລະ ການລົງທຶນ ແຂວງຫຼວງພະບາງ, ມີທ່ານ ສິງຕັນ ໄຊລືສົງ ຮອງປະທານສະພາປະຊາຊົນແຂວງຫຼວງພະບາງ, ທ່ານ ຈັນ ວັນນະສີ ເຈົ້າເມືອງເມືອງຈອມເພັດ ພ້ອມດ້ວຍບັນດາຜູ້ຕາງໜ້າພະແນກການທີ່ກ່ຽວຂ້ອງ ແລະ ຜູ້ສຳປະທານເຂົ້າຮ່ວມ. ການເຊັນບົດບັນທຶກຄັ້ງນີ້ ແມ່ນເພື່ອໄດ້ດຳເນີນການສຳຫຼວດ ແລະ ສຶກສາຄວາມເປັນໄປໄດ້ໃນພາກສະໜາມ, ທັງຕີລາຄາຄວາມອາດສາມາດເປັນໄປໄດ້ ແລະ ມີປະສິດທິຜົນໃນການລົງທຶນ, ເປັນຕົ້ນສຶກສາຜົນກະທົບທາງດ້ານສິ່ງແວດລ້ອມ ແລະ ສັງຄົມ, ເຕັກນິກຢູ່ພາຍໃນໂຄງການ ແລະ ອ້ອມຂ້າງ, ໂດຍໃຊ້ເວລາສຳຫຼວດ 12 ເດືອນ ນັບແຕ່ມື້ເຊັນບົດບັນທຶກເປັນຕົ້ນໄປ. ເຊິ່ງເປົ້າໝາຍຂອງຜູ້ສຳປະທານແມ່ນເພື່ອພັດທະນາໃຫ້ເປັນແຫຼ່ງທ່ອງທ່ຽວທຳມະຊາດແບບຄົບວົງຈອນ. ໃນນັ້ນຈະມີຮ້ານອາຫານ, ເຮືອນພັກຊົງລາວ, ສິ່ງອຳນວຍຄວາມສະດວກ, ຮ້ານບັນເທີງ, ໂຮມຢານວດແຜບູຮານ, ສ້າງຈຸດຊົມວິວ, ສ້າງສວນດອກໄມ້, ບ່ອນຕາກແດດ, ຂີ່ກົງເບັງ, ຂີ່ເຮືອຕາມລຳແມ່ນ້ຳຂອງ, ຊົມທຳມະຊາດ, ຮຽນຮູ້ສຳຜັດວິຖີຊີວິດຂອງປະຊາຊົນ ແລະ ອື່ນໆ, ລວມເນື້ອທີ່ສຳປະທານທັງໝົດເກືອບ 700,000 ຕາຕະລາງແມັດ ແລະ ຜູ້ສຳປະທານເຈົ້າຂອງໂຄງການຍັງໄດ້ວາງເງິນຄ້ຳປະກັນປະຕິບັດບົດບັນທຶກຄວາມເຂົ້າໃຈ ຈຳນວນ 30,000 ໂດລາສະຫະລັດ ເຂົ້າໃນບັນຊີຂອງພະແນກແຜນການ ແລະ ການລົງທຶນຂອງແຂວງ ຢູ່ຄັງເງິນແຫ່ງຊາດປະຈຳແຂວງຫຼວງພະບາງ. ຮ່ວມລົງນາມໂດຍມີທ່ານນາງ ສິລິພອນ ສຸພັນທອງ ຫົວໜ້າພະແນກແຜນການ ແລະ ການລົງທຶນແຂວງຫຼວງພະບາງ ແລະ ທ່ານ ວັນເພັນ ສີສຸກ ປະທານບໍລິສັດສະຖານີຂົນສົ່ງໂດຍສານສາຍໄກ, ສາຍໃຕ້, ສາຍຕ່າງປະເທດ ນະຄອນຫຼວງວຽງຈັນ ຈຳກັດຜູ້ດຽວ, ໂດຍຊ້ອງໜ້າຜູ້ເຂົ້າຮ່ວມເປັນສັກຂີພະຍານ.